ສະບາຍດີ ສະບາຍດີເນາະ. ວິດີໂອນີ້ຈະມາແນະນຳການເຕີມເງິນຜ່ານແອັບ mMoney ເນາະ 10,000 ໄດ້ 10 ກິກເນາະ 10 ມື້ເນາະ. 10,000 ກີບຈະໄດ້ 10 ກິກເມກາໄບເນາະ ແລະ ໄດ້ 10 ມື້ເນາະ. ເມື່ອເຮົາທຳການລັອກອິນເຂົ້າຢູ່ mMoney ແລ້ວເນາະ ມັນຈະອອກມາໜ້ານີ້ເນາະ. ແລ້ວໃຫ້ເຮົາໄປບ່ອນນີ້ເລີຍ ຄຳວ່າບໍລິການໂທລະຄົມໂຕນີ້ເນາະ. ເຂົ້າໄປເລີຍ ແລ້ວຈະມາໜ້ານີ້ເນາະ ໃຫ້ເຮົາເລືອກເນາະ. ຖ້າເຮົາເຕີມຫຼັກ 5 ຈະເປັນ ETC ເນາະ ຈະເຕີມຫຼັກ 7 ເນາະ ເປັນ T Plus ເນາະ. ມາກົດໜ້ານີ້ແລ້ວເນາະ ໃຫ້ເຮົາເລືອກເປັນແພັກເກັດໂຕນີ້ເນາະ ແລ້ວກົດເຂົ້າໄປເລີຍ. ແລ້ວໃຫ້ເຮົາໃສ່ເບີທີ່ເຮົາຕ້ອງການຈະເຕີມນັ້ນເອງເນາະ ໃສ່ເຂົ້າໄປເລີຍ. ເຮົາເຕີມໃຫ້ໝູ່ກໍໄດ້ເນາະ ເຕີມເຮົາ ມືຖືເຮົາເອງກໍໄດ້ເນາະ. ເມື່ອເຮົາໃສ່ແລ້ວກົດຖັດໄປເລີຍ ທີ່ມັນສັນຍານຊ້າເນາະ. ແລ້ວມັນຈະເດ້ງມາແບບນີ້ເນາະ ມັນຈະມີຫຼາຍແພັກເກັດໃຫ້ເຮົາເລືອກເນາະ. 2 GB ຈະໄດ້ເປັນ 5,000 ເນາະ 1 ວັນເທົ່ານັ້ນເນາະ. 5 GB 10,000 ຈະໄດ້ 3 ວັນເນາະ ແຕ່ໂຕນີ້ເຮົາຈະເຕີມເປັນ 10,000 ເນາະ 10 ເມກາໄບ 10 ວັນເນາະ. ໃຫ້ກົດເຂົ້າໄປເລີຍ ໂຕນັ້ນໂລໂກ້ໂຕນັ້ນເນາະ ໃຫ້ກົດຢືນຢັນເນາະ. ເມື່ອເຮົາຢືນຢັນສຳເລັດເນາະ ມັນຈະເດ້ງເປັນສະລິບແບບນີ້ເນາະ ມັນຈະຂໍ້ຄວາມມາທັນທີແບບນີ້ເນາະ. ແລ້ວໃຫ້ເຮົາກົດປິດໜ້ານີ້ເລີຍ. ມີແຕ່ສ່ຳນີ້ເນາະ. ຖ້າຄລິບວິດີໂອນີ້ມີປະໂຫຍດກັບທຸກຄົນແລ້ວ ຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນ ເພື່ອບໍ່ພາດສິ່ງດີໆໃນວິດີໂອຖັດໄປເນາະ.